ອັນນີ້ກໍຊິເປັນວິວທຳມະຊາດ ອ້ອມແອ້ມເຮືອນຂອງສາວໂສດເພິ່ນເນາະທຸກຄົນ. ໂດຍ ກໍຊິເປັນປະມານນີ້ ເຮືອນຕິດກັບທົ່ງນາເລີຍ ແລ້ວກໍແຕ່ມີເຮືອນອີກຫຼັງໃຫຍ່ອີກອັນໜຶ່ງເນາະ ຢູ່ໃນບ້ານພຸ້ນແຫຼະ. ອັນນີ້ກໍເປັນເຮືອນຫຼັງນອກຂອງເພິ່ນທຸກຄົນເອີຍ ຢູ່ໄຮ່ຢູ່ນາເນາະ ຢູ່ໄຮ່ຢູ່ນາ ສະດວກສະບາຍ. ທຸກຄົນເອີຍ ໝາກງິ້ວກຳລັງເປັນ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັບແມ່ສົມຫວັງມື້ນີ້ ກໍເປັນຕອນທີ່ສວຍໆເນາະທຸກຄົນ. ມື້ນີ້ກໍລົມໜາວອີກແລ້ວ ເລີ່ມພັດມາແລ້ວເນາະທຸກຄົນ. ໂດຍ ມື້ນີ້ກໍຊິໄດ້ມາຖ່າຍຄລິບສາວໂສດໜ້າໃໝ່ເປີດໃຈເປັນຄັ້ງແລກເນາະທຸກຄົນ. ກ່ອນອື່ນກໍຕ້ອງຝາກກົດໄລກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ນີ້ເດີ ກໍເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະທຸກຄົນ. ໂດຍ ແລ້ວກໍກາບຂອບຄຸນຂອບຄຸນ FC ທຸກທ່ານທີ່ເຂົ້າມາກົດເບິ່ງກົດຊົມແຕ່ຕົ້ນຈົນຈົບເນາະທຸກຄົນ. ໂດຍ ກໍຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີທຸກຄົນເດີ. ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ໂດຍ ໃຫ້ຮັ່ງໃຫ້ມີ ໃຫ້ລ່ຳລວຍໆ ເຮັງໆ ລວຍໆ ເດີ FC ທີ່ໜ້າຮັກ. ໂດຍ ສາທຸ. ແລ້ວກໍອີກອັນໜຶ່ງເນາະ ຢາກຝາກເຖິງ FC ບາງທ່ານກ່ຽວກັບການຄອມເມັນເນາະທຸກຄົນ. ໂດຍ FC ສ່ວນຫຼາຍກໍເປັນ FC ທີ່ແສນດີ ແລະ ໜ້າຮັກເນາະທຸກຄົນ ຄອຍໃຫ້ກຳລັງໃຈ ແລ້ວກໍຄອຍຄອມເມັນໃນທາງທີ່ດີ ແລະກໍຍັງມີອີກ FC ບາງທ່ານທີ່ຫຼີກລ່ຽງບໍ່ໄດ້ເນາະ ຄອມເມັນມາໃນທາງທີ່ລົບໆ. ໂດຍ ແຕ່ແມ່ສົມຫວັງກໍຢາກອອກມາຕອບໂຕ້ຢູ່ເນາະ ແຕ່ວ່າກໍອົດໄວ້ໃນໃຈນີ້ແຫຼະ. ກໍຢາກຝາກວ່າ ເກີດເປັນຄົນຮ່ວມຊາດນະທຸກຄົນ ໂດຍຄວນທີ່ຊິໃຫ້ກຳລັງໃຈກັນດີກວ່າຊິມາຕອກຢ້ຳກັນໃນທາງທີ່ບໍ່ດີເນາະທຸກຄົນ. ໂດຍ ຄົນເຮົາເກີດມາເຖິງຊິຮັ່ງ ຫຼື ຊິລວຍ ຫຼືວ່າຈົນ ສຸດທ້າຍກໍໜີກ້ອງແຄບບໍ່ໄດ້ຄືກັນຫັ້ນແຫຼະເນາະທຸກຄົນ. ກ້ອງແຄບກໍຫວັງວ່າຄືຊິຮູ້ເນາະ ທີ່ໃນຫົວໃຈຂອງແມ່ສົມຫວັງທີ່ຢາກອອກມາເວົ້າໃສ່ FC ທ່ານນັ້ນນີ້ ລົ້ນເນາະ ລົ້ນເລີຍ ອັນສຳລັບຄລິບນີ້. ແຕ່ວ່າຍ້ອນຫຍັງບໍ່ຢາກອອກມາເວົ້າ ກໍຍ້ອນວ່າຢາກໃຫ້ມັນຈົບລົງດ້ວຍດີເນາະທຸກຄົນ ແລ້ວກໍຢາກເຕືອນສະຕິວ່າຢ່າສາເນາະ ເຈົ້າເວົ້າໃສ່ຂ້ອຍ ເວົ້າໄປກໍບໍ່ໄດ້ຫຍັງດອກ ມີແຕ່ຊິເຮັດໃຫ້ຂ້ອຍນີ້ແຫຼະ ຊັງເຈົ້າຕື່ມຂຶ້ນອີກ. ໂດຍ ກະຈັກຊິວ່າຈັ່ງໃດເນາະ ຄົນກະບໍ່ງາມປານໃດແລ້ວ ຍັງມາຄອມເມັນແບບລົບ ຫຼືວ່າແບບບໍ່ດີໃສ່ໝູ່ອີກເນາະ. ເຂົ້າໄປເບິ່ງຮູບໂປຣໄຟລ໌ຂອງເພິ່ນເນາະ ກະຊິປະມານ ຢາກຄືປາດຸກຊົນເຂື່ອນນີ້ແຫຼະ ເວົ້າງ່າຍໆ ໜ້າຕາຂອງເພິ່ນເນາະ. ອັນນີ້ກໍບໍ່ໄດ້ຍ້ອງວ່າຕົວເອງງາມ ແຕ່ວ່າເວົ້າໜ້າຕາຂອງເພິ່ນໃຫ້ FC ຟັງຊື່ໆ. ໂດຍ ແມ່ສົມຫວັງກໍເບິດຄຳຊິເວົ້າ ຄັນເວົ້າອອກມານີ້ ຈັກຊິຮັບໄດ້ຫຼືບໍ່ ເພາະວ່າມັນຈົນຊິລົ້ນປາກແລ້ວເນາະ. ອົດ ໄດ້ແຕ່ອົດ ແຕ່ວ່າຖ້າມື້ໃດມື້ໜຶ່ງອົດບໍ່ໄຫວແລ້ວ ຈັ່ງຊິອອກມາເວົ້າຕື່ມໃຫ້ອີກເນາະ. ໂດຍ ເວົ້າແນວໃດສິ່ງທີ່ບໍ່ດີມັກເວົ້າໃສ່ ແຕ່ກໍບໍ່ຂໍຫຍັງຫຼາຍເນາະ ຂໍໃຫ້ເພິ່ນ ໂອ້ຍ ບໍ່ຂໍເວົ້າດີກວ່າເນາະ. ກະໂອເຄ ເພື່ອບໍ່ເປັນການຊັກຊ້າເສຍເວລາ ໄປພົບໄປພໍ້ກັບສາວໂສດເພິ່ນພ້ອມໆກັນເລີຍ. ໂດຍ ສະບາຍດີ. ໂດຍ ສະບາຍດີເດີ ສາວໂສດ ມາເປັນຄັ້ງແລກ. ກ່ອນອື່ນຂໍອະນຸຍາດຖາມຊື່ເນາະ ຊື່ສຽງຮຽງນາມວ່າຈັ່ງໃດເນາະ? ຊື່ສາວເຄດເນາະ. ສາວເຄດ ເຄດ ເຄດໂທລະສັບນີ້ນະ ສາວບົວ. ແບບວ່າເຄດ ແບບເຄດຜູ້ບ່າວ. ອາຍຸຈັກປີແລ້ວຕອນນີ້? ໃກ້ຊິເຂົ້າ 26 ແລ້ວ. ໃກ້ຊິເຂົ້າ 26 ແລ້ວ ປະມານ 25 ປາຍນະເນາະ. ໂດຍ ກະວັນທີ 10 ເນາະ ເດືອນກຸມພາ ເດືອນນີ້ແຫຼະ ກະແມ່ນວັນເກີດ ແລ້ວກະຄົບ 26 ປີ. ວັນເກີດໃກ້ແລ້ວ. ໂດຍ. ຖ້າວ່າມີໜຸ່ມໆຊະກ່ອນນີ້ກໍ ຫ້ວຍ ໄດ້ສະຫຼອງວັນເກີດໄດ້ນີ້ເນາະ. ໂດຍ. ຈັດເລີຍໃຫຍ່. ຜ່ານມາກໍເຄີຍຈັດງານວັນເກີດບໍ່? ຈັດ. ຈັດເອງເນາະ. ຈັດເອງເນາະ. ໂດຍ. ຂໍໂທດເນາະ ທີ່ຜ່ານມານີ້ເຄີຍມີຄອບຄົວແລ້ວບໍ່ ຫຼືວ່າຈັ່ງໃດ? ໂດຍ ເຄີຍແລ້ວ. ເຄີຍມີແລ້ວເນາະ. ໂດຍ. ແຕ່ວ່າເລີກລາກັນໄປນະ. ຢູ່ນຳກັນໄດ້ຈັກປີ? ຢູ່ໄດ້ 2 ປີເນາະ. ໂດຍ. ອັນສາເຫດທີ່ເລີກກັນນີ້ ຍ້ອນເພິ່ນມີມືທີສາມບໍ່ ຫຼືວ່າຕ່າງຄົນຕ່າງໄປ? ຕ່າງຄົນຕ່າງໄປ. ໂດຍ ເພາະວ່າບໍ່ໄດ້ຮັກກັນເດ້. ເພາະວ່າບໍ່ໄດ້ຮັກກັນເດ້ ກໍຖືກອີ່ຫຼີ. ຮັກກັນກໍໄປໃຜໄປມັນເນາະ. ໂດຍ. ໂດຍ. ແຕ່ຕອນເອົາກັນນີ້ກໍມັກກັນເອງລະວ່າ ບໍ່ໄດ້ມີໃຜເວົ້າໃຫ້ລະວ່າ? ບໍ່ ກໍຄືແບບວ່າມັນຫຼາຍຢ່າງຫັ້ນນະ ບາງທີກໍກ່ຽວກັບຜູ້ໃຫຍ່ເພິ່ນນຳ. ຍັງບໍ່ທັນໄດ້ມີລູກນຳກັນຈັກຄົນບໍ່? ບໍ່ ຍັງບໍ່ມີ. ສະແດງວ່າເພິ່ນເປັນສາວແມ່ຮ້າງທີ່ຍັງບໍ່ມີລູກຕິດໄດ໋ ສາວບົວ. ຄືມື້ນີ້ອອກມາຖ່າຍຄລິບນີ້ ອອກມາເປີດໃຈບໍ່? ໂດຍ. ຫາຄົນຄຸຍຊື່ໆບໍ່ ຫຼືວ່າຫາຜົວ ພາສາບ້ານເຮົາ? ແລກໆກໍຢາກເອົາເປັນຄຸຍກ່ອນເນາະ ເພາະວ່າຍັງ ເຮົາກໍບໍ່ຮູ້ເດ້. ບໍ່ຮູ້ວ່າຄົບກັນດົນສ່ຳໃດຫັ້ນນະ. ທີແລກນີ້ຢາກຄຸຍເບິ່ງກ່ອນເນາະ. ໂດຍ. ຕໍ່ໄປບໍ່ແນ່ເນາະ. ໂດຍ. ຄືທາງເຈົ້າເອງນີ້ກໍພ້ອມທີ່ຊິມີສາມີໃໝ່ແລ້ວບໍ່? ໂດຍ ພ້ອມ. ແລະມີສະເປັກຕັ້ງໄວ້ຢູ່ບໍ່? ສະເປັກຕັ້ງໄວ້ ບໍ່ມີເນາະ. ບໍ່ມີເນາະ. ໂດຍ. ສາວບົວບໍ່ມີສະເປັກນະ. ໄດ້ ກະແນມແບບ ຂຶ້ນຢູ່ກັບນິໄສໃຈຄໍເນາະ. ເອົາອາຍຸປະມານຈັກປີກະວ່າ? ກະຄັນໃຫຍ່ກະໄດ້ເນາະ ເປັນປະມານ 28 ຂຶ້ນໄປຊະ. ໂດຍ. ເອົາ 28 ຂຶ້ນໄປເນາະ ກະວ່າເນາະ. ໂດຍ. ລາວ ໄທ ຫຼືວ່າຕ່າງປະເທດ? ກະໄດ້ເບິດເນາະ ຄັນເວົ້າເປັນ ຂ້ອຍກໍເວົ້າພາສາບໍ່ເປັນ ຄັນໄທກະໄດ້ຢູ່. ຫາກທີ່ຜ່ານມານີ້ເຈົ້າກໍເຄີຍເຂົ້າໂຮງຮຽນຢູ່ເດ້ເນາະ? ແມ່ນ ຂ້ອຍຈົບ ມ.4. ຈົບ ມ.4. ໂດຍ ໄດ້ໃບປະກາດແລ້ວ. ໂອ້ ສະແດງວ່າອ່ານໄດ້ຂຽນເປັນເນາະ ພາສາລາວເຮົານີ້ ຮຽບຮ້ອຍ. ແມ່ນ. ພາສາໄທກໍອ່ານໄດ້ຢູ່ບໍ່? ພາສາໄທແຮ່ງໄດ້. ໂອ້ ເພາະວ່າຂຽນກໍໄດ້ນະ. ພາສາໄທກໍຂຽນ. ພາສາອັງກິດເດ້ຊະ? ພາສາອັງກິດບໍ່ຄ່ອຍໄດ້ເນາະ. ພາສາອັງກິດບໍ່ຄ່ອຍໄດ້. ທີ່ຜ່ານມານີ້ເຄີຍໄປທຳງານຢູ່ຝັ່ງໄທແລ້ວບໍ່? ແມ່ນ ເຄີຍແລ້ວ. ເຮັດງານຫຍັງຫະ? ເຮັດງານກ່ຽວກັບພວກກັບເຂົ້າຫັ້ນນະ ເປັນອາຫານເນາະ ດ້ານອາຫານ. ເຈົ້າເປັນເຊຟ? ເປັນໄດ້ເບິດ ເຊຟກໍເປັນ ເຄີຍເປັນແລ້ວ. ກໍເປັນຫຼາຍຢ່າງ ເຮັດໄດ້ເບິດ ແບບເກັບເງິນເກັບຫຍັງຫັ້ນນະ. ລ້າງຖ້ວຍລ້າງຊາມເຮັດໄດ້ເບິດ. ໂອ້ ເປັນຫຼາຍຢ່າງ. ເຮັດອາຫານກໍເປັນ. ແມ່ນ. ຢູ່ໄດ້ຈັກປີນະ? ຄັນຢູ່ບ່ອນໃໝ່ນີ້ກໍໄດ້ 2 ປີກວ່າເນາະ. ຊິເຂົ້າ 3 ປີແລ້ວ. ແລະນິໄສໃຈຄໍຂອງໜຸ່ມທີ່ເຈົ້າຢາກໄດ້ມາເປັນພໍ່ຂອງລູກນີ້ ເຈົ້າກະປະມານຢາກໄດ້ແບບໃດ? ນິໄສຂອງເພິ່ນຫັ້ນນະ. ນິໄສຂອງເພິ່ນບໍ? ກໍມັກເປັນແບບວ່າ ເປັນຄົນໃຈເຢັນເນາະ ບໍ່ຮ້ອນ ບໍ່ໃຈຮ້ອນ ແລ້ວກໍແບບວ່າເວົ້າຈາບໍ່ແບບອ່ອນນຸ້ມນວນນະ. ໂດຍ. ບໍ່ມັກຄົນເວົ້າດັງບໍ? ບໍ່. ເວົ້າດັງ. ເພາະວ່ານ້ອງເພິ່ນນີ້ກໍເວົ້າຄ່ອຍໆເນາະ. ເວົ້າດັງຊິງຽບເດ້. ໂດຍ. ຖ້າວ່າເພິ່ນແບບສູບຢາ ກິນເຫຼົ້າແບບນີ້ ຮັບໄດ້ຢູ່ບໍ່ແບບນີ້? ກໍບໍ່ຢາກໄດ້ປານໃດເນາະ ເພາະວ່າຄັນມີແຟນເຮົາກໍຢາກໃຫ້ເຂົາແບບສຸຂະພາບແຂງແຮງຫັ້ນນະ ແບບວ່າຕ້ອງແບບວ່າ ຕ້ອງ ຄັນງົດໄດ້ກໍງົດເນາະ. ເພາະມັນບໍ່ດີຕໍ່ສຸຂະພາບເດ້. ບໍ່ແມ່ນວ່າຫ້າມຈຸດປຸດບາດດຽວ ເປັນຫ່ວງສຸຂະພາບຂອງເພິ່ນ. ແມ່ນ. ມີເຫດຜົນເນາະ. ຖ້າເປັນວຽກເປັນງານນີ້ ກິນນີ້ພໍ ໄດ້ຢູ່ບໍ່ ເດັກນ້ອຍ? ສົມມຸດມີຈັດງານນັ້ນນີ້ນະ ຜົວເຮົາເພິ່ນຢາກກິນຈິບຈັບເລັກນ້ອຍນີ້ໄດ້ບໍ່? ໄດ້ເນາະ. ບໍ່ໃຫ້ກິນເລີຍກັນເນາະ ເນາະ. ເປັນໄປບໍ່ໄດ້ເນາະ. ແມ່ນໆ. ຄັນກັນເກີນໄປກໍບໍ່ໄດ້. ຖ້າວ່າມີຄົນມັກຄົນຮັກແລ້ວນີ້ ຊິຄົບກັນດົນບໍ່ ຈັ່ງຊິປ່ຽນສະຖານະເປັນຄົນຄອງໃຈ? ໂດຍ ກໍຢາກດົນເນາະ ຈົນວ່າໝັ້ນໃຈພຸ້ນແຫຼະ. ເພາະວ່າບໍ່ຢາກເປັນແມ່ຮ້າງອີກເນາະ. ແມ່ນ ເຮົາກໍເຄີຍມີປະຫວັດມານະ. ເສຍໃຈອີກເນາະ. ຫຼັງຈາກເລີກກັນແລ້ວດົນບໍ່ ຈັ່ງທຳໃຈໄດ້? ກະບໍ່ໄດ້ທຳໃຈຫຍັງເລີຍນະ ແບບເຮັດຊື່ໆ ຢູ່ຊື່ໆນີ້ແຫຼະ. ບໍ່ໄດ້ເສຍໃຈ ເພາະວ່າຢ່າງເຮົາບໍ່ໄດ້ຢູ່ນຳກັນນະ ແບບແຕ່ງງານເຂົາກໍຢູ່ບ້ານເຂົາຈັ່ງຊີ້ ເຮົາກໍຢູ່ບ້ານເຮົານະ. ຄົນລະບ້ານບໍ່? ແມ່ນ. ກໍຈົບລົງດ້ວຍດີເນາະ. ໂດຍ. ດີເທົ່າບໍ່ມີລູກເນາະ. ແມ່ນ. ບໍ່ເປັນຫຍັງ ເຮົາກໍຍັງໜຸ່ມນ້ອຍຢູ່ ເລີ່ມຕົ້ນຊີວິດໃໝ່. ໂດຍ. ສູ້ໆເນາະ. ໂດຍ. ຍັງບໍ່ສາຍເກີນໄປດອກ. ຖ້າເປັນຕ່າງປະເທດນີ້ 20 ປາຍຕົ້ນໆນີ້ ຖືວ່າຍັງໜຸ່ມເນາະ ຍັງນ້ອຍເດ້. ຍັງນ້ອຍ. ຍັງຢູ່ໃນໄວຮຽນຢູ່ ຖ້າປະເທດເພື່ອນບ້ານເຮົາ. ຖ້າ 50 ຂຶ້ນໄປເດ້ ກໍຢູ່ໃນໄວທຳງານແລ້ວ. ໄວທຳງານ ຖືວ່າເປັນໄວແບບວ່າ ສ້າງຕົວໄດ້ແລ້ວ. ແມ່ນ ເກັບເງິນ ຖືວ່າມາແຕ່ງມາຂໍ ຖືວ່າໂອເຄພຸ້ນແຫຼະ. ຖ້າເອົານີ້ ເຈົ້າສະດວກແບບເອົາຊູ້ບໍ່ ຫຼືເອົາເມືອເຮືອນ? ແຕ່ວ່ານ້ອງຕ້ອງແບບ ເຮົາກໍຕ້ອງມີການຄຸຍກັນເທື່ອໜຶ່ງເນາະ. ຄັນວ່າຊິເມືອກໍເມືອກໍໄດ້ຄືກັນ. ໂອ້. ແຕ່ວ່າຢູ່ກໍຢູ່ ມາຢູ່ພີ້ກໍໄດ້ ແລ້ວແຕ່ເນາະ ແລ້ວແຕ່ຜູ້ຊາຍ ເພາະເຮົາກໍຕົກລົງເອງບໍ່ໄດ້ເດ້. ເຮົາຕ້ອງຄຸຍກັນກັບຜູ້ຊາຍກ່ອນເນາະ. ແມ່ນໆ. ຖ້າເຫັນດີວ່າຢູ່ບ້ານຜູ້ຊາຍ ເຮົາກໍຢູ່ໄດ້ເນາະ. ໂດຍ. ຖ້າເພິ່ນເຫັນດີວ່າຢູ່ພີ້ແຫຼະ ກໍຢູ່ໄດ້ຄືກັນອີກ. ໂດຍ. ເພິ່ນບໍ່ຕັດສິນຂ້າງດຽວໄດ້ສາວບົວ. ແຕ່ວ່າໃຜຊິມາຄົບກໍຖືວ່າໂອເຄເນາະ. ທາງເຈົ້ານີ້ເປັນລູກຄົນທີເທົ່າໃດ? ຂ້ອຍລູກຄົນທີແປດເນາະ ເພາະວ່າຢູ່ໃນເຮືອນມີເກົ້າຄົນ. ເກືອບຫຼ້າເນາະ. ໂດຍ ເກືອບຫຼ້າ ຕິດຫຼ້າ. ໂອ້ ຫາກແຕ່ລະຄົນນີ້ມີຄອບຄົວເບິດແລ້ວບໍ່? ແມ່ນ ມີແລ້ວ ເຫຼືອແຕ່ຂ້ອຍ. ເຫຼືອແຕ່ເຈົ້າຄົນດຽວ. ໂດຍ. ນ້ອງຫຼ້າກໍມີແລ້ວ. ນ້ອງຫຼ້າກໍມີແລ້ວ. ແຕ່ວ່າຜູ້ຢູ່ນຳພໍ່ນຳແມ່ນີ້ຍັງບໍ່ທັນມີແມ່ນບໍ່? ຍັງ. ໂອ້ ມີແຕ່ເພິ່ນແຕ່ງງົມແຕ່ງງານແລ້ວ ເພິ່ນອອກເຮືອນເບິດແລ້ວ. ແມ່ນແລ້ວ. ໂອ້ ຍັງແຕ່ເພິ່ນຢູ່ນຳພໍ່ແມ່. ລູກສາວຈັກຄົນຫະ? ມີຜູ້ຍິງເຈັດເນາະ ຜູ້ຊາຍສອງຄົນ. ໂອ້ ຜູ້ຊາຍໜ້ອຍເນາະ. ໂດຍ. ເກົ້າຄົນ ແຕ່ວ່າມີຄອບຄົວເບິດແລ້ວ. ຫາກິນໃຜກິນມັນແລ້ວ ໃຫຍ່ແລ້ວເນາະ. ໂດຍ. ກະເປີດໃຈໄປນີ້ໄດ້ຈັກມື້ແລ້ວ? ເປີດໃຈໄປໄດ້ ໜຶ່ງມື້ບໍ່? ມື້ນີ້ ໂດຍ. ກໍມີຄົນທັກຄົນຄຸຍເຂົ້າມາຢູ່ບໍ່? ກໍມີເນາະ ແຕ່ກໍບໍ່ຫຼາຍ. ອໍ ເພາະວ່າຫາກະມື້ໜຶ່ງເນາະ. ໂດຍ. ມີຊ່ອງທາງການຕິດຕໍ່ທາງໃດແດ່? ເປັນທາງລາຍເນາະ. ອໍ ສະດວກທາງລາຍ. ທາງເຟສນີ້ຖືວ່າບໍ່ສະດວກບໍ່ ຫຼືວ່າຈັ່ງໃດ? ຫຼິ້ນຢູ່ບໍ່? ກະຫຼິ້ນຢູ່ເນາະ ແຕ່ກະບໍ່ ມັນເປັນສ່ວນຕົວນະ. ເວົ້າບໍ່ໄດ້ເດ້ເນາະ ບາງທີແບບໜຸ່ມໆ ບາງທີເພິ່ນບໍ່ໄດ້ຫຼິ້ນອັນທາງລາຍກໍມີນະ. ຄັນເປັນໜຸ່ມໄທນີ້ເພິ່ນສະດວກທາງລາຍເດ້ເນາະ ກວ່າເນາະ. ທາງເຈົ້າຕອນນີ້ນີ້ຖືວ່າໂສດ 100% ເນາະ. ຢ້ານວ່າຖາມເຜື່ອແມ່ນ ສົມມຸດວ່າມີໜຸ່ມໆມາຈີບແລ້ວພັດຜົວກັບມາຫວງອີກວ່າເນາະ ສາວບົວມີບໍ່ແບບນັ້ນກະ? ມີຫັ້ນແຫຼະ. ເຄີຍມີເນາະ. ແມ່ນ ເຄີຍມີ. ໂອ້ ວ່າເມຍຂ້ອຍໄດ້ວ່າ ຫ້າມແຕະໄດ້ວ່າເນາະ. ວ່າຢ່າຂາດຮຽບຮ້ອຍເນາະ. ໂດຍ. ຄິດວ່າຢ່າຫ່າງບໍ່? ແມ່ນ. ບ່ອນເຈົ້າໄປເຮັດງານນີ້ເງິນເດືອນແພງບໍ່? ກະບໍ່ຫຼາຍເນາະ ວັນໜຶ່ງກະ 400. ຈັກໂມງຫາຈັກໂມງເຮັດງານ? ຂ້ອຍເຮັດແຕ່ເຊົ້າໄດ໋ ປະມານບາງທີກະ 5 ໂມງເຊົ້າ ບາງທີກະ 4 ໂມງກໍໄປແລ້ວ. ເປີດຮ້ານແຕ່ເຊົ້າ ເພາະວ່າລູກຄ້າຮ້ານຂ້ອຍມັນເຂົ້າແຕ່ເຊົ້າເດ້. ກໍຄື 6 ໂມງກໍຄືຂາຍໄດ້ແລ້ວນະ. ກໍຄືເຈົ້າຫາກະມາບໍ່ນີ້? ແມ່ນ ຫາກະມາ. ເພາະວ່າບໍ່ເຄີຍເຫັນນະ. ໂດຍ. ເຄີຍມາຢູ່. ບໍ່ເຄີຍເຫັນເຈົ້າ. ບໍ່ຄ່ອຍໄດ້ຢູ່ບ້ານເນາະ. ໃນອັນແຜນການນີ້ ແປວ່າຍັງຊິໄປໄທອີກຢູ່ບໍ່? ກໍໄປເນາະ ເພາະວ່າ ໂດຍ ຄັນບໍ່ໄປບໍ່ໄດ້ ບໍ່ມີເງິນໃຊ້ນະ ຢູ່ບ້ານຂ້ອຍບໍ່ຮູ້ຈັກຊິເຮັດຫຍັງ ບໍ່ມີງານເຮັດເນາະ. ໂດຍ ນັ້ນແຫຼະ. ແຖວໃດບ່ອນເຮັດວຽກນີ້? ຢູ່ແຖວນົນເນາະ ແຖວນົນທະບູລີ. ໂດຍ. ຖ້າວ່າມີໜຸ່ມໆ ຢາກໄປຊື້ກັບເຂົ້າກໍໄປອຸດໜູນຊ່ອຍຮ້ານເພິ່ນກໍໄດ້ເນາະ. ແມ່ນ. ໂດຍ. ຖ້າວ່າຢູ່ໃກ້ໆ ມີອາຫານປະເພດແບບໃດແດ່? ມີຫຼາຍຢ່າງເນາະ ມີແຕ່ຮ້ານທີ່ຂ້ອຍຂາຍປັດຈຸບັນນີ້ຄືເປັນຮ້ານກ໋ວຍຕຽວເນາະ. ອໍ ໂດຍ. ບໍ່ແມ່ນຂາຍເຝີເນາະ ຂາຍກ໋ວຍຕຽວ. ຖ້າພາສາລາວກໍຂາຍເຝີເນາະ. ເວົ້າຫຍອກນ້ອງເພິ່ນເນາະທຸກຄົນ. ໂດຍ. ໄປທ່ຽວກ໋ວຍຕຽວ ໂອ້ຍ ບໍ່ໄດ້ແລ້ວ ຂ້ອຍຢາກກິນເຝີວ່າ. ປະເພດເຂົ້າລ້ານນາລ້ານຫຍັງນີ້ກໍມີເນາະ. ໂດຍ. ຖ້າວ່າແຕ່ງງົບແຕ່ງງານໄປນີ້ ເລື່ອງສີມືໃນການເຮັດອາຫານນີ້ຖືວ່າລະອຽດເນາະ. ໂດຍ. ຫາຍຫ່ວງ. ຫາຍຫ່ວງໄປເລີຍ ໃຜໄດ້ໄປເປັນແມ່ສີເຮືອນ. ເຊຟຢູ່ກັບບ້ານເລີຍ. ແມ່ນ. ຢາກກິນຫຍັງກໍສັ່ງເລີຍ. ໂດຍ. ມີແຕ່ທາງສາວໂສດເພິ່ນເຮັດສູ່ກິນເລີຍ. ໂອ້ ຖືວ່າເກັ່ງແດ່ ອາຍຸຊ່ຳນີ້ນີ້ເປັນອາຫານຫຼາຍຢ່າງເນາະ ສາວບົວ. ແມ່ນໆ ຖືວ່າເປີດຮ້ານຂາຍເອງໄດ້ເດ້ນີ້ ຄັນມີທຶນເນາະ. ແມ່ນ. ໂດຍ. ທີ່ໄປນີ້ໄປເປັນລູກນ້ອງເພິ່ນບໍ່? ບໍ່ແມ່ນໄປເປີດເອງເນາະ? ບໍ່ ໄປເປັນລູກຈ້າງເຂົາ. ຖ້າລາວມີໜຸ່ມແບບວ່າຄົບຫາກັບໜຸ່ມໄທນີ້ ແບບວ່າໄດ້ຢູ່ກິນນຳກັນນີ້ ເປີດເລີຍ. ເປີດຮ້ານອາຫານລະຫວາ? ແມ່ນ. ຄິດດຶກແລ້ວເຈົ້ານະ ຄິດດຶກ ເປີດຮ້ານອາຫານເດ້ ລາວກໍເປັນເຈ້ເດ້. ແມ່ນແຫຼະ. ເພາະວ່າລາວເຮັດເອງທຸກຢ່າງເດ້. ເຮັດເປັນເບິດເນາະ. ທໍ່ແຕ່ຊື້ວັດຖຸດິບເນາະ. ເຮັດອາຫານເປັນ ຢ່າງສະບາຍເລີຍ. ໂດຍ. ຄັນວ່າມີໜຸ່ມໄທໄປຫາຢູ່ພຸ້ນນີ້ກໍຍິນດີເນາະ. ໂດຍ. ເວລາເຈົ້າເຮັດງານນີ້ ຊ່ວງກາງເວັນແມ່ນບໍ່? 5 ໂມງຫາຈັກໂມງ? 5 ໂມງເຊົ້າຫາ 5 ໂມງແລງເນາະ ບາງທີຂ້ອຍເລີກເດ້. ໂດຍ ຂ້ອຍເກັບຮ້ານເກັບຫຍັງແລ້ວ ບາງມື້ຄັນເດິກສຸດອີ່ຫຼີກໍປະມານທຸ່ມໜຶ່ງ. ໂດຍ ຄັນເລີກຊ້າອີ່ຫຼີນະ. ບັດນີ້ມີເວລາຄຸຍກັບໜຸ່ມນີ້ແມ່ນຫຼັງຈາກນັ້ນເນາະ? ແມ່ນ ຫຼັງຈາກເລີກງານ. ຫຼັງຈາກເລີກງານ ເພາະວ່າກາງວັນຂ້ອຍບໍ່ວ່າງເລີຍ ເພາະວ່າຂ້ອຍແບບເສີບແດ່ຫຍັງແດ່ຫຼາຍຢ່າງ ລູກຄ້າຫຼາຍ. ຊິມົວມາແຕ່ຕອບອັນແຊັດນີ້ບໍ່ໄດ້ເດ້ເນາະ ບໍ່ໄດ້ເນາະ ຕົກງານ. ໂດຍ. ຢ້ານຖາມເພື່ອມ້ຽນເດ້ ສົມມຸດໜຸ່ມໆເພິ່ນອັນທັກມາກາງເວັນເດ້ເນາະ ສາວບົວ. ແມ່ນ. ໂອ້ຍ ສາວອັນນີ້ຂີ້ຄຸຍອີ່ຫຼີ ທັກໄປແຕ່ດົນແລ້ວຍັງບໍ່ຕອບຢູ່ ແທ້ບໍ່ແມ່ນເນາະ. ບໍ່ແມ່ນ. ເພິ່ນເຮັດງານທຸກຄົນເດ້. ຫຼັງຈາກເລີກງານພຸ້ນແຫຼະ ຈັ່ງຊິມີເວລາວ່າງເນາະ. ແມ່ນແລ້ວ. ວ່າງກໍຊິບໍ່ດົນປານໃດອີກເດ້ ງ່ວງອີກແລ້ວບາດ. ແມ່ນ ຂ້ອຍຊິຫຼັບປະເດ້ ມື້ຂ້ອຍບໍ່ໄດ້ຈັບໂທລະສັບນະ ແຄ່ວ່າຊິເບິ່ງນາງກັນຍັງຫຼັບແລ້ວຫັ້ນນະ. ໂດຍ. ຖ້າຢາກຈີບນີ້ຈີບຊ່ວງນີ້ເນາະ ວ່າງຢູ່ບ້ານເນາະ. ແມ່ນ ຕອນນີ້ຂ້ອຍວ່າງຢູ່ເນາະ. ວ່າງທັງກາງເວັນກາງຄືນເລີຍຊ່ວງນີ້ເນາະ. ແມ່ນ. ໜຸ່ມໆຖືວ່າທັກມາຈີບໄດ້ຊ່ວງນີ້. ໂດຍ. ສາວເພິ່ນວ່າງ ຍັງອີກດົນບໍ່ ປະມານວ່າກະຊິໄປອີກ? ກະປະມານອາທິດກວ່າເນາະ. ໃຫ້ເວລາກະປະມານນັ້ນ. ໂດຍ. ເພາະວ່າຕ່າງມາຕໍ່ບັດແລ້ວກໍມາພັກຜ່ອນເລີຍເນາະ. ແມ່ນ. ປົກກະຕິນີ້ຄັນຢາກໄປຕໍ່ຢູ່ທາງອື່ນກໍໄດ້ ແຕ່ວ່າຢາກມາຢາມພໍ່ແມ່ນຳແມ່ນບໍ່? ແມ່ນແລ້ວ. ໂອ້ ກໍມາວ່າຊິມາຈັດວັນເກີດຢູ່ບ້ານແດ່. ໂອ້ ມາຈັດວັນເກີດແດ່ ສາວບົວ. FC ເຈົ້າ ຊື້ຂະໜົມໄຂ່ເດີ ສຽບທຽນເດີເຈົ້າ. ຊື້ຂະໜົມໄຂ່ສຽບທຽນ. ເນາະ ວັນທີ 10 ວັນເກີດຂອງນ້ອງເພິ່ນ. ໃກ້ແລ້ວເດ້ນີ້. ໃກ້ແລ້ວ ມື້ນີ້ວັນທີ 8 ເນາະ. ມື້ນີ້ວັນທີ 8 9 10 ໂອ້ຍ ສອງມື້ ອີກສອງມື້. ໂອ້ຍ ລີບໆເດີໜຸ່ມໆເນາະ. ເອີຍ ທັກມາບໍ່? ຖ້າເຂົ້າມາໄວກະຈັດໃຫຍ່ເລີຍບໍ່? ຕຽມຖ້າອວຍພອນນັ້ນແຫຼະ ບໍ່ມີຫຍັງກໍໄດ້ເນາະ. ອວຍພອນໃຫ້ກໍດີໃຈແລ້ວເນາະນາງ. ໂດຍ. ເອົາ ມີຫຍັງຊິເວົ້າອີກຕື່ມອີກເຈົ້າ ສາວບົວ? ໄປໃສເຈົ້າຄືນານມາແທ້ມື້ນີ້? ຢູ່ເຮືອນ ຢູ່ເຮືອນເນາະ. ໂດຍ ກໍໂອເຄຊະ ເນາະ. ຊິໄດ້ຂໍຕົວກັບບ້ານກ່ອນເດີບັດນີ້ເດີ. ໂດຍ ໄວ້ມື້ໜ້າມື້ໃນ ຖ້າຫາກວ່າມີໜຸ່ມໆໃຫ້ມາຫາຕາມຄຳຫຍັງສາວບົວ ຄຳຂໍເນາະ. ແມ່ນ ກໍຊິໄດ້ມາຫາໃໝ່ອີກເດີ. ໂດຍ ກໍມີຫຍັງຢາກຝາກເຖິງໜຸ່ມໆຢູ່ບໍ່? ຖ້າວ່າເພິ່ນນັ່ງເບິ່ງຢູ່ນີ້ ມັກຄົນຈິງໃຈບໍ່? ຢ່າມາຕົ້ມມາຕົວະຂ້ອຍເດີ ຊິເອົາຝາກເບິ່ງເດີ. ກະບໍ່ຢາກໃຫ້ຕົວະຫັ້ນແຫຼະເນາະ ຄັນວ່າ ໂດຍ ຊິມາຄຸຍແທ້ໆນະ. ໂດຍ ກະບໍ່ຢາກໃຫ້ຕົວະເນາະ ວ່າຊັ້ນແຫຼະ ຄົບກັນບໍ່ດົນ. ໂດຍ ຄັນ ມີວາຍກ່ອນຫວາ? ໂດຍ ຄັນຄຸຍຊື່ໆກໍໄດ້ ບໍ່ເປັນຫຍັງ ກໍບໍ່ໄດ້ວ່າເນາະ. ຄັນແບບວ່າບໍ່ຈິງຈັງກໍບໍ່ເປັນຫຍັງ ເພາະວ່າເຮົາກໍບໍ່ໄດ້ບັງຄັບຢູ່ແລ້ວນະ. ໂດຍ ບໍ່ໄດ້ຈັ້ນຈໍ້ເນາະ. ແມ່ນ ແບບທາງອ້າຍເພິ່ນຢາກມາດິນມາຢ້ຽມມາຫາຮອດເຮືອນຮອດຊານນີ້ກະໄດ້ບໍ່? ກໍມາໄດ້ ແຕ່ວ່າແນະນຳໃຫ້ມາຢູ່ພີ້ເນາະ ຄັນຢູ່ໄທ ຂ້ອຍອາດຊິບໍ່ສະດວກຫັ້ນນະ. ໂດຍ ເພາະວ່າມັນບໍ່ຄ່ອຍວ່າງເດ້ ຂ້ອຍຈັກຊິຢຸດຕອນໃດນະ. ເອີ ລືມຖາມ ບໍ່ ເຈົ້າໄປເຮັດງານນີ້ ເຈົ້າຢູ່ຫ້ອງລວມກັບໝູ່ບໍ່ ຫຼືວ່າເຊົ່າຫ້ອງຢູ່? ເຊົ່າຫ້ອງຢູ່ເປັນຂອງຕົວເອງ. ໂດຍ ເດືອນເທົ່າໃດນະ? ກະສູງສຸດກະເກືອບ 2000 ເນາະ 1000 ກວ່າ 1700 1800 ປະມານນີ້. ໂດຍ ເຖົ້າແກ່ແບບບໍ່ມີບ່ອນແບບໃຫ້ພັກພີເນາະ. ໂດຍ ບໍ່ມີ ເຮົາຢູ່ຄິດເອງນະ. ໂດຍ ຖ້າວ່າເອົານີ້ຄ່າດອງແພງເຕີບບໍ່? ຈັ່ງວ່າເນາະ ແຕ່ວ່າເຮົາປຶກສາຄົນດຽວກໍບໍ່ຢາກໄດ້ປານໃດເດ້ ຄັນແບບວ່າບໍ່ຖາມຜູ້ໃຫຍ່ຜູ້ນຳເນາະ. ໂດຍ ເພາະວ່າມັນກໍຄ່າໃຊ້ຈ່າຍມັນກໍຫຼາຍເນາະ. ຂອງກໍແພງເນາະ. ແມ່ນ ຂອງກໍແພງ ຂອງນີ້ ກໍຊິເອົາໝົງ 20000 ນີ້ ພໍດີເບິດເລີຍເນາະ. ຈັກຊິໄດ້ຫຍັງເນາະ. ໂດຍ ແຕ່ໝາກພິກປົ່ນບໍ່? ອີງຕາມສະຖານະການມັນເນາະ. ໂດຍ ຊິຕີວ່າແພງນີ້ກໍບໍ່ໄດ້ເນາະ ເພາະວ່າເຮົາໄປຊື້ເຄື່ອງຂອງຫັ້ນນີ້ນີ້ກໍເບິດຫຼາຍ. ອັນນີ້ກໍແລ້ວແຕ່ເຮົາມາຄຸຍກັນນຳຫຼັງເນາະ. ໂດຍ ໂດຍ ຕອນນີ້ກໍຫາເນື້ອຄູ່ກ່ອນເນາະ. ໂດຍ ໂອເຄຊະ ມື້ນີ້ກໍຊິລົມຊະເນາະ. ໂດຍ ລົມ ພໍດີໄດ້ເປີດໃຈຫາຄູ່. ຕຸ້ມຜ້າຫົ່ມສີ່ຜືນກໍບໍ່ອຸ່ນບໍ່ສາວບົວ? ແມ່ນ. ເອົາໄປຊະ ລົບກວນເວລານ້ອງເພິ່ນມານີ້ກໍດົນເຕີບແລ້ວ ເນາະ ຢ້ານວ່າເພິ່ນຢາກກິນເຂົ້າແລ້ວຈັກ. ໂດຍ ສະບາຍດີ. ສະບາຍດີ ເປັນກຳລັງໃຈໃຫ້ເດີ. ກໍໂອເຄເນາະທຸກຄົນ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີທຸກຄົນເດີ. ໂດຍ ກໍໄວ້ພໍ້ກັນໃໝ່ໃນຄລິບໜ້າເນາະ. ຖ້າຫາກວ່າຄຳເວົ້າຄຳຈາໃດເວົ້າບໍ່ມ່ວນ ເວົ້າບໍ່ສຸພາບ ກໍຕ້ອງກາບຂໍໂທດຂໍອະໄພເດີທຸກຄົນເດີ. ໂດຍ ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມາຖ່າຍຄລິບສາວໂສດໃຫ້ FC ເບິ່ງຄືເກົ່າ. ໂດຍ ກໍໂອເຄ ກໍໄວ້ພໍ້ກັນໃໝ່ໃນຄລິບໜ້າເນາະທຸກຄົນ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ.